ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ປິດຊຸດຮຽນ ແລະ ມອບໃບປະກາສະນີຍະບັດໃຫ້ກັບນັກສຶກສາຈຳນວນ 279 ສະຫາຍທີ່ສຳເລັດການສຶກສາບຳລຸງ ແລະ ກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດຈຳນວນ 13 ເປົ້າໝາຍ ໃນສົກຮຽນ 2024-2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ມິຖຸນາ 2025 ຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄູອາຈານ, ນັກສຶກສາ ແລະ ພາກສ່ວນທີ່ກ່ຽວຂ້ອງ. ສະຫາຍ ພັນເອກ ປະລິນຍາເອກ ສິງ ບຸນນີວົງ ຮອງກົມອົບຮົມ ແລະ ກໍ່ສ້າງວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ກ່າວວ່າ ສຳລັບນັກສຶກສາທີ່ມາບຳລຸງ ແລະ ກໍ່ສ້າງນາຍທະຫານນຳພາບັນຊາ ແລະ ພາສາຕ່າງປະເທດຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ມີຈຳນວນ 13 ເປົ້າໝາຍ ທີ່ຮຽນຈົບໃນສົກຮຽນ 2024-2025 ເຊິ່ງປະກອບມີກໍ່ສ້າງເລັ່ງລັດ, ຍຸດທະບັ້ນຮົບ, ຍຸດທະສາດລະບົບ 1 ປີ, ຊຸດທີ 21 30 ສະຫາຍ, ກໍ່ສ້າງປະລິນຍາໂທການທະຫານລະບົບ 2 ປີ, ຊຸດທີ 16 ມີ 17 ສະຫາຍ, ກໍ່ສ້າງປະລິນຍາໂທການເມືອງລະບົບ 2 ປີ, ຊຸດທີ 16 ມີ 11 ສະຫາຍ, ກໍ່ສ້າງປະລິນຍາຕີການທະຫານລະບົບ 2 ປີ, ຊຸດທີ 14 ຈຳນວນ 30 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນໃຫຍ່ລະບົບ 1 ປີ, ຊຸດທີ 10 ມີ 20 ສະຫາຍ, ກໍ່ສ້າງເລັ່ງລັດການທະຫານຂັ້ນກອງພັນນ້ອຍລະບົບ 1 ປີ, ຊຸດທີ 10 ມີ 32 ສະຫາຍ, ກໍ່ສ້າງຄູເລັ່ງລັດການທະຫານຂັ້ນ ຈ ແລະ ຊ ລະບົບ 1 ປີ, ຊຸດທີ 3 ມີ 24 ສະຫາຍ, ກໍ່ສ້າງຊັ້ນສູງພາສາອັງກິດລະບົບ 4 ປີ, ຊຸດທີ 17 ມີ 27 ສະຫາຍ, ກໍ່ສ້າງຊັ້ນສູງພາສາຫວຽດນາມລະບົບ 3 ປີ, ຊຸດທີ 12 ມີ 25 ສະຫາຍ, ກໍ່ສ້າງຊັ້ນສູງພາສາຣັດເຊຍລະບົບ 3 ປີ, ຊຸດທີ 6 ມີ 19 ສະຫາຍ, ກໍ່ສ້າງຊັ້ນສູງພາສາຈີນລະບົບ 4 ປີ, ຊຸດທີ 20 ມີ 3 ສະຫາຍ, ກໍ່ສ້າງເລັ່ງລັດພາສາອັງກິດລະບົບ 1 ປີ, ຊຸດທີ 18 ມີ 11 ສະຫາຍ ແລະ ບຳລຸງວຽກງານການທະຫານທ້ອງຖິ່ນ ຊຸດທີ 10 ມີ 30 ສະຫາຍ, ລວມທັງໝົດມີ 279 ສະຫາຍ, ເປັນຍິງ 3 ສະຫາຍ, ເຊິ່ງໃນນັ້ນຫ້ອງບຳລຸງວຽກງານການທະຫານທ້ອງຖິ່ນ ຊຸດທີ 10 ຈຳນວນ 30 ສະຫາຍ ແມ່ນໄດ້ຈັດພິທີມອບໃບຢັ້ງຢືນສຳເລັດໃນວັນທີ 30 ພຶດສະພາ 2025 ທີ່ຜ່ານມາ. ສຳລັບນັກສຶກສາໄດ້ຮັບໃບປະກາສະນີຍະບັດ ແລະ ໃບຢັ້ງຢືນຕາມຂໍ້ຕົກລົງຕົວຈິງ ໃນມື້ນີ້ມີທັງໝົດ 249 ສະຫາຍ, ເປັນຍິງ 3 ສະຫາຍ. ໂອກາດນີ້ ສະຫາຍ ພົນໂທ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະພັກ, ຄະນະນຳ ແລະ ຄູອາຈານວິທະຍາຄານໄກສອນ ພົມວິຫານ ແລະ ນັກສຶກສາທີ່ສຳເລັດໃນການຮຽນຄັ້ງນີ້. ພ້ອມນັ້ນ, ສະຫາຍຍັງໄດ້ເນັ້ນໃຫ້ຜູ້ສຳເລັດການສຶກສາ ຈົ່ງນຳເອົາບົດຮຽນທີ່ໄດ້ຮຽນມາໄປພັດທະນາຕົນເອງ ແລະ ກົມກອງທີ່ຕົນເອງສັງກັດຢູ່ ເພື່ອເປັນການປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ.